ລະ. ຈັ່ງໃດ? ມື້ແລງໄປຫຼິ້ນໃສຕໍ່? ເຮົາອອກຈາກນີ້ລະ ເຮົາໄປອິນເທັກຕໍ່ເນາະ ເພາະວ່າກູກໍບໍ່ໄດ້ໄປດົນແລ້ວເຮີ້ຍ ກູກໍຢາກໄປເຕັ້ນເດ້ ໄປຊອກເບິ່ງຜູ້ສາວຈັກເລັກຈັກນ້ອຍຊີ້ນະ. ໃຜຈ່າຍ? ກູລະຢາກເງິນເບິດແລ້ວເດ້ນີ້. ວ່າ ບໍ່ເປັນຫຍັງ ກູລ້ຽງກໍໄດ້. ມຶງລ້ຽງບໍ່? ມຶງລ້ຽງຊະ ມຶງລ້ຽງຊະ. ນາ ໄປທ່ຽວຕໍ່. ເອື້ອຍ ຊື້ໄຂ່ນົກກະທານຳເຮົາແດ່. ກິນໄຂ່ນີ້ຫວາ? ເອື້ອຍ ຊື້ໄຂ່ນົກກະທາໃຫ້ເຮົາແດ່. ໂອ້ຍ ຕົກໄປທາງອື່ນຊະ ໄປ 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 ໄປ. ງາມ ງາມຢູ່. ເດັກນ້ອຍສະໄໝນີ້. ເອົາ ຕຳເອົາ ຕຳ. ຕຳກໍຕຳ. ເອົ້າ ໂຕໄປຂາຍຫຍັງນ້ອຍ? ເຮົາຂາຍໄຂ່ນົກກະທາ. ຖົງເທົ່າໃດອະ? 5000. ມີຈັກຖົງຫັ້ນໝົດຫັ້ນ? ສີ່ຖົງ. ສີ່ຖົງ. ສີ່ຖົງຫັ້ນ 10000 ກໍໄດ້ແລ້ວແຫຼະ. ເອົາມານີ້ ເໝົາໝົດຫັ້ນເລີຍຫັ້ນ. ເອົາ ຜູ້ດຽວ 20000 ມັນກໍເອົາໄປ 100000 ເລີຍ ມັນຄືບໍ່ຖອນ? ກະດີກວ່າມຶງໃຫ້ຜູ້ສາວຫັ້ນລະຫວາ. ຢ່າງໜ້ອຍມັນກະເປັນການແບ່ງປັນ. ເຂົາກະເຮັດອາຊີບສຸຈະລິດ. ນີ້ເງິນຂອງຂ້າ ຄ່າໄຂ່ມີແຕ່ 20000 ກີບ. ໂອ້ ໂຕນີ້ເປັນຄົນສັດຊື່ສຸຈະລິດເນາະ ຖືວ່າອ້າຍສະໜັບສະໜູນໂຕເນາະ ອ້າຍເປັນກຳລັງໃຈໃຫ້ໂຕເນາະ ສູ້ຕໍ່ໄປເນາະ. ອັນນີ້ເງິນນີ້ອ້າຍບໍ່ເອົາລະເນາະ ອ້າຍເປັນກຳລັງໃຈໃຫ້ໂຕ. ເອົາ ດຽວນ້ອຍ ດຽວ. ເອົ້າ ໂຕກິນເຂົ້າມາແລ້ວຫວາ? ຍັງເທື່ອ ເຮົາຂາຍໄຂ່ແລ້ວ ເຮົາຊິຊື້ຂອງກິນໄປສູ່ແມ່ກິນນຳກັນເລີຍ. ດຽວໂຕຖ້າບຶດໜຶ່ງເດີ. ອັນ ມົດ ໂຕໄປສັ່ງອາຫານເອົາມາກ່ອງໜຶ່ງດູ ເອົາມາໃຫ້ນ້ອງນີ້. ຂອບໃຈຫຼາຍເດີ.